ອໍ ໂຕແປກຫູແປກຕາແທ້ນີ້ ເຮືອນຊານນີ້. ຮະ ເຮັດມື້ໃດນີ້? ວານນີ້ ວານ. ໄວອີ່ຫຼີເນາະ. ຊ່າງໃນບ້ານນີ້ບໍ່ເຮັດນະ? ຊ່າງບ້ານແບນພຸ້ນ ລຸງເບົາອິນ. ຕັ້ງແຕ່ໄດ້ຊຸດໃໝ່ໄດ້ຊະນີ້ ຊື້ບໍ່? ແມ່ນາຝາກມາໃຫ້. ໂອ້ ແມ່ນາຝາກມາໃຫ້. ແມ່ນ. ສະແດງວ່າຊຸດຢູ່ໄທບໍ່ນີ້? ຄືຮ້ອນແທ້ເນາະ. ແຕ່ນ້ອງແຕຄືຮ້ອນແຮງແທ້ນ້ອງແຕ. ຈັກເຂົ້າໃນກີ້ນີ້. ໄປ ພາໄປຕະຫຼາດນີ້. ເອົາແລ້ວ ໄປຫຍັງລະຕະຫຼາດ? ໄປຊື້ກົກໝາກມ່ວງ. ໂອ້ ໄດ້ ໄປຕະຫຼາດແລ້ວກະໄປຫຼິ້ນນຳພໍ່ຈ້ອຍເລີຍ. ຢາກໄປຢ້ຽມນຳພໍ່ຈ້ອຍເລີຍ. ແມ່ນ ເພາະວ່າຄົນຢູ່ບ້ານນີ້ໂທມາວ່າມີວຽກນຳພໍ່ຈ້ອຍຫັ້ນນະ ກໍເລີຍວ່າຊິໄປຫາລາວ ໃຫ້ລາວມາ. ຊິໄປຫຼິ້ນນຳລາວ. ໄປບໍ່ນໍບາດນະ? ໄປ ບໍ່ໄປຕ້ອງໄປແຫຼະ ຈະມາຮອດພີ້ແລ້ວມື້ນີ້ ເຮົາບໍ່ເຫັນເຈົ້າສອງມື້ສາມມື້. ໂອ້ຍ ເຮັດແນວໃດນໍບາດນີ້ພີ່ນ້ອງ? ນ້ອງແຕຄືວ່ານັ້ນນີ້ ໄດ້ເງິນມາຊື້ກົກໝາກມ່ວງບໍ່? ແມ່ນ ເງິນເບົາເອັນເພິ່ນມີແມ່ໃຫຍ່ໃຈດີຝາກມາໃຫ້. ຊື້ກົກໝາກມ່ວງເອົາຈັກຕົ້ນບາດນີ້? ເອົາຕົ້ນນ້ອຍເດ້ ຕົ້ນໜຶ່ງ 60 ພັນຫັ້ນເດ້. ເອົາຕົ້ນນ້ອຍແຮງ ມັນຊິລອດບໍ່? ຈັກແຫຼະ ງົບເພິ່ນວ່າໃຫ້ຊື້ກົກນ້ອຍ. ເອົາ ຫົດນ້ຳເອົາ. ຊື້ກົກມ່ວງກ່ອນບໍ່ ຈັ່ງໄປແວ່ພໍ່ຈ້ອຍ? ໄດ້ເບິດ. ຊື້ນັ້ນແຫຼະ ມັນຈັ່ງ ເຂົາຈັ່ງຊິບໍ່ເມືອກ່ອນ. ຊິບໍ່ຄ່ຳບໍ່ ລູກອ້າຍແຮງໄຂ້ນີ້? ບໍ່ຄ່ຳ. ໄປບໍ່ນໍບາດນີ້ພີ່ນ້ອງ? ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ອ້າວ ພີ່ນ້ອງເອີຍ ກາບທັກທາຍສະບາຍດີ FC ເບິດສູ່ຜູ້ສູ່ຄົນເດີເນາະ. ເຊິ່ງເປີດພາບຂຶ້ນມານີ້ກໍມາຮອດຈອດເຖິງພີ່ນ້ອງ ມາເຮືອນນ້ອງກະແຕພີ່ນ້ອງເອີຍ. ເຊິ່ງກະບໍ່ມີຄລິບລົງພີ່ນ້ອງ ຄັນບໍ່ມາຖ່າຍຄລິບກໍບໍ່ໄດ້ຄລິບລົງ ເຂົາຊິປິດຊ່ອງ. ກໍຄືຕອນນີ້ເຈີບັນຫາລູກໄຂ້ພີ່ນ້ອງເອີຍ ລູກເປັນໄຂ້ທັງສອງຄົນ ກໍເລີຍບໍ່ມີເວລາຊິໄປທາງໃດ. ແຕ່ວ່າຕອນແລງໆ ຊ່ວງຄ່ຳນີ້ ລູກກໍໃຫ້ຢູ່ກັບແມ່ກ່ອນ ເຮົາມາຖ່າຍຄລິບຈັກເລັກຈັກໜ້ອຍກ່ອນພີ່ນ້ອງເອີຍ ພໍໄດ້ຄລິບລົງ ອັບເດດ ອັບລົງໃສ່ຊ່ອງ ບໍ່ໃຫ້ຊ່ອງຖືກປິດພີ່ນ້ອງເອີຍ. ເພາະວ່າຖ້າດົນໆ ຊ່ອງຖືກປິດ ບໍ່ມີຄົນເບິ່ງນີ້ ແຮ່ງຊິບໍ່ມີອາຊີບຊິລ້ຽງຄອບຄົວພີ່ນ້ອງເອີຍເນາະ. ຕອນນີ້ກໍມາຮອດແລ້ວພີ່ນ້ອງ ຮອດເຮືອນນ້ອງແຕແລ້ວ. ຝາກ FC ພີ່ນ້ອງເບິດສຸຄົນນະເນາະ ເປັນກຳລັງໃຈເບິ່ງຄລິບໃຫ້ແດ່ເດີພີ່ນ້ອງ ເບິ່ງໂຄສະນາ ແລ້ວກໍກົດແຊ ກົດໄລ້ ກົດແຊໃຫ້ແດ່ພີ່ນ້ອງເອີຍເນາະ ເພື່ອໃຫ້ບ່າວບອດມີລາຍໄດ້ເຂົ້າມາໃນຄອບຄົວ ພໍໄດ້ຈຸນເຈືອພີ່ນ້ອງເອີຍ. ເຫງົາແຮງພີ່ນ້ອງເອີຍ ຊ່ວງນີ້ ຄືເຫັນນັ້ນລະພີ່ນ້ອງເອີຍ. ເມຍບ່າວລີກໍໂດນຜີປອບເຂົ້າ ເມຍບ່າວລີກໍໄດ້ ລູກບ່າວບອດກໍໂດນອັນນັ້ນ ໂດນອັນ ໄຂ້ອອກຕຸ່ມພີ່ນ້ອງ ໄຂ້ເລືອດອອກແດ່ປົນກັນ ກໍເລີຍທຳໃຫ້ໄປໃສບໍ່ໄດ້. ບ່າວວຽງໄຊເພິ່ນກໍຊວນຢູ່ວ່າໄປ ເພິ່ນວ່າໄປລ່ອງແກ້ງ ເພິ່ນໄປຖ່າຍຄລິບທາງນ່ານ ຫາງົບມາໄປຊ່ອຍອັນທາງພຸ້ນ ທາງເຂດບ່າວຕຽງພຸ້ນ ເພິ່ນວ່າມັນຈັ່ງພໍໄດ້ດຶງຍອດວິວຂຶ້ນແດ່ ເພິ່ນວ່າ. ອັນນີ້ຊ່ອງຊິຖືກປິດເບິດແລ້ວລາວວ່າ ກະລູກໄຄແດ່ຈັກໜ້ອຍກ່ອນຊິຂຶ້ນໄປພີ່ນ້ອງ ຊິໄປທາງສາຍກະບ່າວວຽງໄຊເນາະ. ເອົາ ພີ່ນ້ອງເອີຍ ເວົ້າຫຼາຍຢ່າຫ່າງ ຈັ່ງບໍ່ເສຍເວລາເນາະ ລົງໄປທັກທາຍເບິ່ງນ້ອງແຕກ່ອນພີ່ນ້ອງ ໄປ. ເດ້ຊະ ອ້າຍ ຮ້ອນແດດແທ້. ຂະໜາດ 4 ໂມງປາຍແລ້ວເດ້ນີ້ພີ່ນ້ອງ ຍັງແດດຢູ່. ປາດໂທ້ ຄືວານນີ້ຄືວ່າເຫັນສາວນາງຖ່າຍ ສາວເທືອງຖ່າຍວ່າ ສະບາຍດີ. ອ້າວ ສະບາຍດີ. ເປັນໄຂ້ບໍ່? ສະບາຍດີ. ຮະ? ລອງທ້ອງ. ລົງທ້ອງ. ໂດຍ. ໂອ້ ກິນໝາກຄໍ້ຫຼາຍໂພດນະມາ. ອ້າຍ ຍັງບໍ່ໄດ້ກິນໝາກຄໍ້. ຄືເຫັນເຂົ້າສະໂລມ. ເຫັນຢູ່ບໍ່? ເຫັນສາວນາງຖ່າຍລົງ. ລົງທ້ອງ. ເຈັບທ້ອງນະ. ສົງໄສກິນໝາກຄໍ້ເນາະ ກ່ຽວກັນນະ ກິນສົ້ມ. ບໍ່ໄດ້ກິນສົ້ມ. ໂອ້ ເປັນໃດມື້ນີ້ ມີໃຜເຂົ້າມາບໍ່? ບໍ່ແອນເຂົ້າມາຫານ້ອງແຕເດ້. ອໍ ມື້ນີ້ໄດ໋. ບໍ່ໄດ້ໄປດຳໄຮ່ດຳນາເຈົ້າກໍໄດ້. ນາກໍຖອດສະໂລມວານນີ້. ພັກຜ່ອນກ່ອນເນາະ. ແມ່ນແລ້ວ ພັກຜ່ອນກ່ອນ ໄປກໍບໍ່ໄດ້ເດ້ເນາະ. ແດດ ແດດແທ້ໆເນາະ ຂະໜາດ 4 ໂມງນີ້ນີ້ ດຳນາເຈັບຫົວກະປັກແລ້ວ. ກິນເຂົ້າກິນນ້ຳກັບຫຍັງມື້ນີ້? ກິນກັບໜຶ້ງຜັກກະຫຼ່ຳ. ເບິດແລ້ວ. ຮະ ພັກຜ່ອນ ພັກຜ່ອນ ຍ່າງເຂົ້າໄປເບິ່ງທາງນ້ອງກະແຕເພິ່ນກ່ອນ ເພິ່ນເຮັດຫຍັງ. ແດດແຮງເນາະລຸງເນືອງເນາະ. ເນາະ ພີ່ນ້ອງເອີຍ ໂພດໂພ ຫາຜູ້ດຽວພີ່ນ້ອງເອີຍ ມື້ນີ້ກໍໄດ້. ໂອ້ ໂຕ ສະບາຍດີ. ສະບາຍດີ. ເອົາໄດ້ຖັງໃໝ່ບໍ່ນີ້? ໂອ້ໂຕ ແປກຫູແປກຕາແທ້ອັນນະ. ຊິໄປອາບນ້ຳບໍ່? ໂອ້ ຢູ່ແຕ່ເຫິງບໍ່ອາບ ເຫັນອ້າຍມາແລ້ວໄປອາບແລ້ວບໍ່ລະນະ. ມາເບິ່ງດູຈານບອຍນີ້ ເຮັດຫຍັງອັນນີ້? ຫື? ໂອ້ ເຮັດຫວ່າງດັງໄຟບໍ່ນີ້? ແປກໝ່ອງໃດ? ອ້າວ ແປກແລ້ວ ບໍ່ເຄີຍເຫັນເນາະ ເຂົ້າມາຄືແປກແທ້ນະ. ແຕ່ງໂຕວະ. ຮະ? ກຳລັງທາແລ້ວ. ທາສີມື້ໃດນີ້? ມື້ນີ້ແຫຼະ ຂອງຢານີ້. ທັນແຫ້ງຊ້ຳ. ທາສີເຮືອນໜຸ່ມໂອຍນີ້ເນາະ. ຍັງເຫຼືອໜ້ອຍໜຶ່ງ ຈະເບິດແລ້ວ. ສີເຫຼືອເພິ່ນບໍ່? ໂອ້ ໂທກັບເຂົ້າ ຄັກແລ້ວແບບນີ້ ບໍ່ໄດ້ເຄີຍເຫັນເດ້ນີ້ ອ້າຍມານະ ພຸ້ນນະ. ຈິດຊື້ມາເດ້. ຕັ້ງແຕ່ອາບນ້ຳບໍ່ດຽວນີ້? ນັ່ງ ຊິສຳພາດຈັກເລັກຈັກໜ້ອຍນະ. ໂອ້ ມັນຫົກນະເຄື່ອງ. ເຄື່ອງມາແຕ່ໃສອັນນີ້? ມາແຕ່ໄທ. ຮະ? ມາແຕ່ໄທ. ເຄື່ອງມາແຕ່ໄທ. ໂອ້ ຊິຫົກໃນສາຍ ນ້ອງຮັກ. ໄດ້ເຄື່ອງມາແຕ່ໄທ. ແມ່ນ. ເຮັດໄດ້ຈັ່ງໃດມານີ້ ໃຜໄປເອົານີ້? ແມ່ຝາກມາໃຫ້. ໂອ້ ຊຸດຄຸມທ້ອງເພິ່ນເດ້. ນີ້ນະເນາະ. ຕຽມຊຸດຄຸມທ້ອງຄຸມຫຍັງແລ້ວ. ໄປເອົາກັບໃຜກະ? ບໍ່ ເຂົາມາສົ່ງຮອດພີ້ແລ້ວ ແຕ່ວ່າໂທມາພັດ ໂທມາແບບຂ້ອຍບໍ່ມີແບັດນະ ຂ້ອຍຍັງຢູ່ເຊໂນ ກໍເລີຍຕີກັບໄປຫາບ່າວແອນຢູ່ພຸ້ນອີກ. ເຂົາມາສົ່ງຮອດໜ້າໂບດນີ້ເດ້. ມາສົ່ງຮອດປາກທາງພີ້. ປາຕະ ແຕ່ໂທມາມີຄົນຮັບ ຢ້ານເຂົາຄົນລັກ ແລ້ວກໍເລີຍຕີໄປໃຫ້ບ່າວແອນ ໃຫ້ບ່າວແອນເອົາມາອີກ. ໃຫ້ບ່າວແອນເອົາມາ. ມາສົ່ງບ່າວແອນຢູ່ເຮືອນບ່າວແອນ. ເຮືອນບ່າວແອນລາວຕິດທາງແທ້ເນາະ. ຫາກໍມາຮອດເດ້ນີ້ເນາະ. ມັນກໍມາຮອດນີ້. ໂອ້ ແປກຫູແປກຕາອີ່ຫຼີອັນນີ້ ບໍ່ໄດ້ມາແຕ່ເຫິງນີ້. ເປັນໃດມື້ນະ ໄປດຳໄຮ່ດຳນາ ໄຂ່ແຕກເລີຍບໍ່? ໂອ້ ເຈັບຫົວແບບ ໂອ້ ໄຂ່ແຕກເລີຍ. ນອນເລີຍ ອາບນ້ຳແລ້ວວ່າຊິກິນເຂົ້າ ບໍ່ມີແຮງຊິລຸກເລີຍ. ວັນທີສອງມື້ນອນ. ຢາກໄຂ້ແດ່ ກິນຢາໂຕສະໄລມາໃຫ້ ຢາອັນນັ້ນ ປາລາວ່າຢາ ກິນໄດ້ບໍ່ອັນນັ້ນກໍໄດ້ ຂ້ອຍສັດສອງເມັດ. ອ້າຍກໍເຈັບຫົວໄດ໋ ເອົາມາປັນກັນກິນເດ້. ຄືຈັ່ງວ່າຊ່ວງວະໄດ໋ ເຈັບຫົວແຮງ. ນີ້ແຫຼະ ກິນສອງເມັດ ຄືຈັ່ງວ່າໄຂ້ແດ່. ຢາຕະ ຢານອກບໍ່? ຢາດີອີ່ຫຼີ. ດີບໍ່? ກິນສອງເມັດເລີຍ ເມັດບັກໃຫຍ່ໆ ອັນນີ້ນະ. ອ້າວ ມັນຊິເປັນຫຍັງ ມັນກໍໄຂ້ແດ່ໄດ້ກິນນະ. ສອງບໍ່? ສອງ. ບໍ່ເປັນຫຍັງບໍ່ ກິນແລ້ວນະ? ເອົ້າ ດີ ຖາມຜູ້ກິນນີ້ ກິນແລ້ວນະດີ. ເອີ ນີ້ກໍໄຂ້ແດ່ເບິດແລ້ວນີ້. ສິ່ງທີ່ເປັນນີ້ຄືດີ. ເອີ ອັນນີ້ກໍໄຂ້ຂຶ້ນລູກປົກກໍແວບລົງແລ້ວເດ້ນີ້. ກິນກ່ອນ ເຈັບຫົວຊ່ວງນີ້ ລູກໄຂ້. ມາຜູ້ດຽວບໍ່ນີ້? ຕິງໄປທາງໃດກໍບໍ່ໄດ້. ຕະ ຄືວ່າເຊົ້ານີ້ໂທຫາອ້າຍວ່າເຂົ້າເຊໂນໃຊ່ບໍ່? ເຂົ້າໄປເຮັດຫຍັງເຊໂນ? ໄປຝາກທ້ອງເດ້. ໄປຝາກທ້ອງ ໂຮງໝໍເມືອງ. ໂຮງໝໍເມືອງ. ໂອ້ ໄດ້ໃບມາລະ ໃບຝາກທ້ອງນະ? ໄດ້ແຕ່ທຳອິດພຸ້ນແລ້ວ. ຮັກສາໄວ້ເດີ ບັດເຮົາໄປຄອດຖືໄປນຳນະ. ປຶ້ມອັນນະ ສີຊົມພູນະ. ໃບຝາກທ້ອງແລ້ວ. ແມ່ນຫຍັງ ຄົນເຮັດຫຍັງຫຼາຍແທ້ນະ ວຸ່ນໆ ຢູ່. ມາຫຼິ້ນບໍ່? ໃສ່ຕາໜ່າງເດ້. ເອີ. ໃຜຊື້ໝາກນັ້ນໝາກນີ້ມານະ? ຮະ? ຊື້ມາແຕ່ພຸ້ນແຫຼະ. ຊື້ມາແຕ່ເຊໂນພຸ້ນ. ເອີ ຄິດຢາກ ຊື້ມາມັນເນົ່າໆ ຖິ້ມຊື່ໆ ຜ່າອອກໄປທາງໃນພຸ້ນ ນອນຈ່ອຍເຍີະໆ ຢູ່. ໝາກນີ້ໄດ໋ ເສຍເງິນຊື່ໆ ໝາກລະ 40 ພຸ້ນ. ຕະ ມື້ນັ້ນແຫຼະ ມື້ໄປກັບເຈົ້າຕະຫຼາດ ໝາກດຽວຫັ້ນແຫຼະ ເນົ່າແທ້ໄດ໋. ເອີ ບໍ່ໄດ້ກິນຊ້ຳ. ໃຜໄປດຳ ໃຜບໍ່ເຄີຍແຂ່ງແດດນີ້ ມັນໄຂ້ໂລດ ແດດແຮງແບບນີ້ເນາະ. ໂອ້ ພິລຶກ ຝົນກໍບໍ່ຕົກ ແຫ້ງແລ້ງເນາະ. ຍ່າງເຂົ້າຕະຫຼາດ ໂອ້ ແບບຊ່ຳວ່າຢູ່ໃນເຕົາ. ມານີ້ເລີຍ ວູດໆ ເອີ ຂອງວ່າມາແຕ່ຝາກທ້ອງ ແລ້ວກໍເລີຍແວ່ລົງໄປຊື້ກັບເຂົ້າໜ້ອຍໜຶ່ງ. ອໍ ຄວາມຮ້ອນຂະໜາດ ຂີ່ລົດ ຄົນແຮງຫຼາຍ ສາຍທາງໄປ. ແມ່ນ ພໍດີ 12 ໂມງ ບ່າຍໂມງ ຈັ່ງໄດ້ມາຮອດ ເຄື່ອງເພິ່ນຫຼາຍ. ຍາກເນາະ ບໍ່ມີລົດເນາະ. ແມ່ນ. ຖ້າມີລົດຈັກນີ້ ຂີ່ລົດຈັກໄປກໍໄດ້ເນາະ. ໂອ້ຍ ຄາວດຽວກໍໄດ້ 2 ຊົ່ວໂມງ ຍັງສະ ເຮົາຄ່ອຍໄປ. ມັນບໍ່ຮອດພຸ້ນ ຍ່າງກໍຍັງ 2 ຊົ່ວໂມງນະ. ເຮົາເວົ້າແບບວ່າໃຈເຢັນນະ ໄປແບບປອດໄພ. ບໍ່ແນ່ໄດ໋. ອອກຊື້ແນວຢູ່ແນວກິນກໍຍ່າງເນາະ. ແມ່ນ ປາກທາງກໍໄດ້ ຍາກນະພີ່ນ້ອງ. ຜູ້ບໍ່ເປັນຫຍັງກໍວ່າງ່າຍ ບັດຜູ້ເປັນຕິກໍວ່າຍາກແຫຼະເນາະ ຍ່າງ. ອ້າວ ຄົນບໍ່ເຈັບຂາຢູ່ແລ້ວ ຍ່າງ. ບັດນີ້ມາເພີ່ມອີກຄົນໜຶ່ງ ແຮງຍາກ ບັດອັນນັ້ນ ສອງ ໄປເຮັດງານຕ້ອງໄດ້ສອງແຮງ. ຝຶກແຫຼະ ຝຶກຄວາມແຂງແກ່ນ. ຄົນຕະກີ້ ໂອ້ຍ ເພິ່ນເຮັດວຽກຈົນອອກໄດ້ເນາະ ລູກນະ. ໄພແລ້ງ ເບົາຫຼີລົງ. ຮະ? ໄພແລ້ງ ແຊບໍ່? ແຊລົງ ເປັນໄປແລ້ວລະວະ. ກໍພິລຶກອີ່ຫຼີ ປີນີ້ຝົນນີ້ ປ້າ ບໍ່ໄດ້ກິນເຂົ້າດອກເນາະ. ນີ້ ຕາຍນ້ຳ ແລ້ວກໍມີເຂົ້າບໍ່ໄດ້ຢອດກໍຕັ້ງນະ ມັນແຫ້ງ ມັນຫ່ຽວກໍບໍ່ວ່າມັນຕາຍດອກ ມັນ ຄັນແມ່ນປາແດດອີກຈັກສອງສາມມື້ນີ້ ຂີ້ເຫຼັກໄຟໃສ່ໄດ້ນະເຂົ້ານະ. ແດດແຮງເດ້. ຕະ ມັນກໍພໍຕົກເລີຍ ຝົນໃສ່ແຕ່ເກົ່າກະ ເດືອນ 8 ເດືອນ 9 ມື້ນີ້ໝູ່ບ້ານນີ້ສະໝ້ອຍຢູ່ເນາະ. ແມ່ນ. ບໍ່ຄ່ອຍມີຄົນຫຼາຍຄືແຕ່ຊ່ວງນັ້ນ. ເພິ່ນຊິມີເຂົ້າມາຜູ້ໜຶ່ງ ມື້ນີ້ຫາກໍເຫັນບ່າວແອນບໍ່? ວານນີ້ນະ. ແມ່ນ. ເປັນໃດເພິ່ນນະ ຕູ້ປັນນະ ບໍ່ໄດ້ໄປນຳ ມື້ນັ້ນເພິ່ນຮ້າຍບໍ່? ຈົນຂ້ອຍເຈັບຫົວເລີຍ ກິນຢາພາລາຍ້ອນ. ໄປອາບນ້ຳຫັ້ນ ແລ້ວກໍເວົ້າເລື່ອງ ມາກໍປວດຫົວ ນອນ ກິນຢາແລ້ວກໍຕິດຫົວ ແລ້ວກໍນອນ ໄຄແດ່. ປວດຫົວຍ້ອນເນາະ ຄົນແນວນີ້ກໍມີວະ. ຈັກເພິ່ນເອົາອີ່ຫຍັງມາກິນມື້ຄືນນີ້ ບໍ່ແມ່ນແບ້ກໍງົວນະ ເໝັນຂະໜາດເພຍ. ກິນໄດ້ໃສ? ເຮືອນເພິ່ນ ໄປເອົາມາ ຢ້ານແບ້ຫັ້ນແຫຼະ ເພຍມັນ ໂອ້ ຄວາມເໝັນ ຢູ່ກິນບໍ່ໄດ້. ຫຼັງນີ້ລະບໍ່ເຫັນຄົນເນາະ. ສອງມື້ນີ້ ບໍ່ເຫັນຈັກເທື່ອເລີຍ. ມື້ນັ້ນກົບຫ້າມື້ ມື້ທີຫ້າລາວມາ ຕື່ນເຊົ້າມາລາວກໍໄປອີກ ຫາກໍໄດ້ສອງມື້ ສອງມື້ສາມຄືນບໍ່. ຈັກລາວໄປຢູ່ໃສເນາະ. ຈັກ. ຢ່າລະ ລາວເຮັດໃຫ້ເຮືອນເບິ່ງງາມໆ ແລ້ວບໍ່ຢູ່ເນາະ. ແມ່ນ. ຊ່າງເປັນອັນນີ້ກໍໄດ້. ເຮັດໄດ້ຊະ ພໍ່ຈ່ອຍມາຫຼິ້ນນຳຢູ່ບໍ່? ມື້ວານ ຫຼືມາຫຼິ້ນແຕ່ມື້ຂຶ້ນເຮືອນພຸ້ນ? ຫຼັງກ່ອນ ມື້ຂຶ້ນເຮືອນແລ້ວກໍມື້ໃໝ່ມາ ເພິ່ນກໍມາ ມາຖາມໄປຊຸມມະນຸຄົວອັນນັ້ນມື້ນີ້ ຈັກເພິ່ນຊິເອົາໄປເຮັດຫຍັງລະ. ເພິ່ນມາກໍປະມານຊົ່ວໂມງ 2 ຊົ່ວໂມງ ເພິ່ນກໍໄປ ຈັກເພິ່ນໄປທາງໃດ. ອໍ ເພິ່ນກໍໄປ ຍໍແກັດນີ້ເຂົ້າໄປໃຫ້ເມຍແດ່ ລາວວ່ານະ. ຕັ້ງແຕ່ພີ່ນ້ອງໄດ້ແກັດເສື້ອຜ້າມາແຕ່ໄທ. ອັນນີ້ໃຈດີຝາກມາໃຫ້. ບໍ່ທຳມະດາເດ້ນີ້ ໄດ້ຂອງໄທເນາະ. ຊຸດຄຸມທ້ອງເພິ່ນວ່າ. ມື້ນີ້ກິນເຂົ້າກັບຫຍັງຊະມື້ນີ້? ຍັງບໍ່ທັນກິນໄດ້ແຕ່ເຊົ້າ. ກິນຈອບໆແຈບໆໄປ. ມັນຢາກເປັນແນວໃດ ຢາກສົ້ມ ໆ. ອັນນີ້ໄດ໋ ນ້ຳນີ້ບໍ່? ວ່າດອກ. ຂ້ອຍກິນມັນຢາກສົ້ມໆຈັກໜ້ອຍ ຄືນ້ຳສົ້ມສາຍຊູ. ຢາກຈາງໆ ຂ້ອຍ. ຈາງໆ ສົ້ມໆນະ ສຳລັບເຮົານະ. ເຮັດຂັງບ່ອນນັ້ນ ແລ້ວດັງໄຟບ່ອນນັ້ນບາດນີ້ເນາະ. ແມ່ນ. ຈັ່ງບໍ່ໄດ້ປະແທນຫ້ອງນ້ຳ. ຄືຢູ່ ເຂົ້າທ່າຢູ່. ຕົວໃນແມ່ນເຮັດແບບນັ້ນເບິດກະງາມເລີຍໄງ. ບໍ່ ຕົວໃນກໍແມ່ນແອ້ມຊິເຫັນຄັກ. ມັນບໍ່ໄດ້ຕອກໄມ້ດີໃສ່ ໄມ້ນິ້ວໃສ່. ແມ່ນແອ້ມເບິດນະບໍ່? ຄົນພາໃສ່ເບິດ ຜົງຢູ່ໃນນ້ຳ. ຄືຊິຄືກັນແຫຼະ ຄັນມັນພາເຂົ້າ ຄັນໄດ້ກໍ່ອອກໄປນີ້ ຊື້ມາສອງເສົາ ແລ້ວກໍໄມ້ 48 ຕໍ່ຂຶ້ນ. ກໍ່ໄປພີ້ ສັງກະສີໃສ່ແມ່ນ. ຊາຍຄາພໍດີຕົກຄອງ ກໍຂູດໄວ້ຫາ ຈົບບາດນີ້ນະ. ບໍ່ມີວ່າຝົນຊິເຂົ້າໄດ້ບາດນີ້. ມາທາງນັ້ນກໍຫາຍຫ່ວງ. ບັນໄດນີ້ກໍສັກແຜ່ນໜຶ່ງນະ ສັງກະສີແບບນັ້ນ. ເວລາຝົນຕົກແລ້ວມັນປຽກນະ. ສັງກະສີມັນສັ້ນມັນຍາວ. ໄມ້ມັນເປັນ ມັນໂຍກເລີຍ ເຫັນບໍ່ ໃນປະຕູຫ້າງເຮືອນນັ້ນນະ ເຫັນບໍ່? ໄມ້ເປັນຫຍັງ? ໄມ້ລອຍຢູ່ ແບບວ່າໄມ້ມັນເປັນນະ ມັນໂຍກຫັ້ນເດ້ ບໍ່ວັດ ແບບແປະນີ້ເດ້ນີ້ ມັນຫ່າງຫັ້ນເດ້ ໄມ້ດິບເນາະ. ອັນເດ້ ຫູໃຫຍ່ມັນໂຍກແລ້ວ. ແນ່ນອນ. ບັດໝໍທຸລະນີ້ມັນບໍ່ໄດ້ໂຍກເດ້ ແບບນີ້ຕະຫຼອດເລີຍເດ້. ໂອ້ ຝາເຮືອນຍະ ແກ້ແບບໃດບາດນີ້? ຢ່າແລ້ວເນາະ. ບໍ່ມີແນວແກ້ແລ້ວ ມີແຕ່ ປະຫັ້ນແຫຼະ ຂີ້ເລື່ອຍເດ້ ແລ້ວກໍປະສົມກາວຫັ້ນ ເອົາ ຖ້າໄດ້ກໍຈົບ ກໍບໍ່ຄືແລ້ວບັດນີ້ ເຂົາອົມມັນຫອມໂພດເນາະ ມັນຫຍະວິດບໍ່ ວິດຫຼາຍບ່ອນບໍ່ ຫຼືວ່າງດຽວນັ້ນ? ມັນກໍຊິຫຼາຍແລ້ວຕໍ່ໄປນະ ວ່າມັນແດດເນາະ ຂອງໄມ້ເປັນເດ້ ບໍ່ວ່າຂອງໃຜດອກ ຄັນໄມ້ເປັນມັນກໍເປັນຄືກັນເບິດຫັ້ນແຫຼະ ຄືປະຕູນີ້ມັນກໍຍັງໂຍກ ມັນຍັງລັອກໄດ້. ສຸດຍອດ ສຸດຍອດ ສຸດຍອດຄວາມເຫງົາຄູ່ມື້ນີ້ ເຈັບຫົວດິບ ລູກໄຂ້ ເບົາຫຼີເປັນຈັ່ງໃດ? ເບົາຫຼີເມຍຜີປອບເຂົ້າ ອອກແລ້ວບໍ່ແຕ່ແຫນະ ວ່າຊິໄປຢວດເອົາແຫ ແຕ່ມັນໄປຕຶກປາເລີຍ ປະມານ ເອົາ ຕັ້ງແຕ່ເຮັດຫຍັງຈັ່ງຮ້ອນ ຄືວ່າອາບນ້ຳໃໝ່ໆ ຮະ? ເຂົ້າໄປໃນສັນຕູ້ອົບ ກະເຖິກນອງຢູ່ຄູ່ມື້ນີ້ເນາະ ແຕ່ເມືອປຸບກໍເປັນແລ້ວບໍ່? ມື້ນັ້ນນະ ເມຍເບົາຫຼີ ຂ້ອຍສັງເກດແຕ່ຈອດລົດປຸບ ສາຍຕາລາວນັ່ງໄວ້ຊີ້ແຫຼະ ແນວ ເຫັນບໍ່? ລາວວ່າຊິບໍ່ໄດ້ເອີ້ນໃດໆ ຈົນເຖິງເຕີບລາວຈຶ່ງເອີ້ນ ຈົນເຈົ້າວ່າຊິເມືອຫັ້ນເດ້ ລາວຈຶ່ງເອີ້ນວ່າ ເອີ ພໍ່ບອດ ເຈົ້າໄປຊື້ບັກນ້ຳໃຫ້ຂ້ອຍບໍ່? ກໍຕຽມໃຫ້ອີກຫັ້ນ ກໍເຫຼືອມັດດຽວຫັ້ນ ສອງ ມັດນ້ອຍໆເນາະ ຢ່າລາວ ໃຫ້ຊ່າງແນວເຮັດ ນ້ອງກະແຕຕຽມຕົວຊິໄປໃສນີ້? ຄືຕຽມຕົວ ທ່ຽວ ຮະ? ຊິໄປທ່ຽວ ທ່ຽວ ທ່ຽວຢູ່ໃສອີກບາດນະ? ຊວນເຈົ້າໄປຫາພໍ່ຈ້ອຍ ຊິໄປຢ້ຽມພໍ່ຈ້ອຍ ຊິໄປຢ້ຽມພໍ່ຈ້ອຍບໍ່ດຽວນີ້? ເອົາແຫຼະ ເອົາໄວ້ກ່ອນ ຊ່າງວ່າແທ້ນ້ອງກະແຕ ອ້າຍຊິໄປບໍ່? ໄປ ບໍ່ໄປກໍບໍ່ຕ້ອງໄປມື້ນີ້ ເພາະວ່າຊວນຈະໄປຕະຫຼາດ ຊື້ກ້ວຍ ເອີ ຊິໄປຊື້ມະມ່ວງ ແລ້ວຊິເລີຍເຂົ້າຢ້ຽມພໍ່ຈ້ອຍເລີຍ ເອົາໄວ້ຂ້າງເຮືອນ ເຫັນອ້າຍມາແລ້ວຕຽມຕົວແລ້ວບໍ່ດຽວນີ້? ເອີ ຈັ່ງຈະຊິຖ້າ ເອົາ ພີ່ນ້ອງ ຄລິບນີ້ຊິຈົບຄລິບສ່ຳນີ້ກ່ອນຊັ້ນນະ.